ດ່ວນທີ່ສຸດ, ຍາດຕິພີ່ນ້ອງກຳລັງປະກາດຕາມຫາແບັກແພັກເກີນັກທ່ອງທ່ຽວຊາວໄທອີສານ ໃນຂະນະທີ່ໄປທ່ຽວຢູ່ປະເທດຈໍເຈຍ, ຂາດການຕິດຕໍ່ເປັນໄລຍະເວລາ 15 ວັນ, ເຊິ່ງມັນຜິດປົກກະຕິ. ໂດຍລວມແລ້ວ 1 ວັນ 2 ວັນ ລາວຈະຕິດຕໍ່ຫາຄອບຄົວຄັ້ງໜຶ່ງ. ຕອນນີ້ແຊກັນທົ່ວໂຊຊຽວ ປະກາດຕາມຫາ. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ມີເລື່ອງລາວຂໍ້ມູນຂ່າວສານເປັນຫ່ວງເປັນໃຍເນາະ ຈາກພີ່ນ້ອງຊາວໄທ ແລະກະຊາວລາວ ເຊິ່ງພາກັນແຊເຕັມບ້ານຟ້າເຕັມຕໍ່ໆ. ທ່ານຜູ້ຊົມ FC ແຟນຄລັບ ຍາດຕິພີ່ນ້ອງ ໝູ່ເພື່ອນມິດສະຫາຍ ພາກັນອອກມາຂໍຄວາມຊ່ວຍເຫຼືອຈາກພີ່ນ້ອງຂອງສື່ໂຊຊຽວ ປະກາດຕາມຫາຄົນຄົນໜຶ່ງ. ຄົນຄົນນີ້ນີ້ ຄົນລາວທັງປະເທດຕ້ອງຮູ້ຈັກລາວແຫຼະ. ບາງຄົນກໍອາດຈະບໍ່ຮູ້ຊື່ລາວ, ແຕ່ບາງຄົນນີ້ຈື່ໜ້າຈຳຕາລາວແນ່ນອນ. ລາວເປັນຄົນໄທທາງພາກອີສານ ຖ້າຈຳບໍ່ຜິດນະ ແລະກໍປະມານ ຫຼັງປີໃໝ່ລາວນີ້ບໍ ຄືວ່າເຫັນລາວພາເນາະ ຍ່າມາທ່ຽວນະຄອນຫຼວງວຽງຈັນ, ເປັນຄວາມຝັນຂອງຍ່າວ່າຊັ້ນເດ, ຢາກມາທ່ຽວລາວ, ເພິ່ນກໍພາຍ່າມາທ່ຽວນະຄອນຫຼວງວຽງຈັນເນາະ. ເພິ່ນກໍຈຸດແລກເລີ່ມນີ້ເປັນແບັກແພັກເກີ ມາທ່ອງທ່ຽວໃນບໍລິເວນປະເທດອາຊຽນ ແລະ ໜຶ່ງໃນນັ້ນກໍຄືປະເທດລາວ. ຈຸດພິເສດຂອງຮາລຸນນີ້ກໍຄື ເວລາລາວໄປບ່ອນໃດນີ້ເນາະ ຈະມີຄົນບ່ອນຫັ້ນອຸ້ມຊູຊ່ວຍເຫຼືອ, ເອົາຊ້ອນລົດຈັກ, ເອົາຊ້ອນລົດມໍໄຊໄປນອນຢູ່ບ້ານ, ນອນຢູ່ຊ່ອງ, ໄປກິນເຂົ້າກິນນ້ຳເນາະ. ອັນນີ້ຄືຈຸດພິເສດຂອງລາວ. ລາວເປັນຄົນໜຶ່ງທີ່ໂຊກດີເດ້, ເປັນແບັກແພັກເກີທີ່ຄ່ອນຂ້າງວ່າໂຊກດີ. ຫຼາຍຄົນທີ່ເຮົາເຫັນນີ້ນະ ຢືນໂບກລົດ ໂອ້ຍ ເປັນວັນກໍບໍ່ມີຜູ້ໃດຈອດຮັບ, ແຕ່ວ່າຮາລຸນນີ້ ຕອນນັ້ນຂ້ອຍຈຳໄດ້ ຢູ່ທີ່ປະເທດອີຣັກ ລາວໄປນະ ມີໝູ່ໆຄົນອີຣັກນະ ພາລາວຂີ່ລົດຈັກລົດມໍໄຊນະ ສາມສີ່ຄັນ ແຂ່ງຝົນໄປທີ່ບ້ານຕາກອາກາດໃນຫຸບເຂົາ, ພາກັນໄປກິນໄປຢູ່ໄປນອນຢູ່ທາງໝູ່ບ້ານຊົນນະບົດພຸ້ນ. ປໍ ໄດ້ບັນຍາກາດດີໆ. ກໍຄືຈຸດພິເສດຂອງຮາລຸນນີ້ເປັນຄົນສາຍລຸຍເນາະ. ແລ້ວໄລຍະຫຼັງໆນີ້ ໂອ້ຍ ໄລຍະຫຼັງໆນີ້ລາວໄປໝົດທຸກບ່ອນ ເກືອບທຸກປະເທດໃນໂລກແລ້ວ. ບໍ່ວ່າຈະໄປຢູ່ນຳຊົນເຜົ່າມາໄຊ, ບໍ່ວ່າຈະໄປຢູ່ນຳເຂດສົງຄາມ, ໄປໝົດ ອີຣັກ ອີຣານ ໂອ້ຍ ໝົດສະມະປິ ຈີນເຈີນ ລາວກໍໝົດແລ້ວ ທ່ານຜູ້ຊົມ, ໄປໝົດທຸກບ່ອນແລ້ວ. ວັງວຽງນີ້ລາວກໍມາລຸຍໝົດແລ້ວເນາະ, ວັງວຽງເອີຍ ອີ່ຫຍັງເອີຍ ຄື ແລ້ວກໍບໍ່ຄິດບໍ່ຝັນເດ້ທຸກຄົນເອີຍ, ບໍ່ຄິດບໍ່ຝັນວ່າມາວັນນີ້ຈະໄດ້ຍິນຂ່າວຄາວແບບນີ້ ເລື່ອງບໍ່ດີ. ໃນຖານະທີ່ພວກເຮົາເປັນ FC ແຟນຄລັບ ແລ້ວກໍເປັນຄົນບ້ານໃກ້ເຮືອນຄຽງ ກໍຮູ້ສຶກຕື່ນຕະໜົກຕົກໃຈເນາະ. ຮູບພາບຂອງຮາລຸນ ຄັນຜູ້ໃດຍັງບໍ່ທັນຮູ້ກໍເບິ່ງເອົາຕາມສະໄລນີ້ແຫຼະ. ຕ້ອງຂໍອະນຸຍາດເຈົ້າຂອງຄລິບ ຂໍອະນຸຍາດຍາດຕິພີ່ນ້ອງກໍແລ້ວກັນເນາະ, ເພາະທຳຄລິບນີ້ມາກໍດ້ວຍຄວາມຫວັງດີ ຢາກຈະນຳສະເໜີອີກມຸມມອງໜຶ່ງ ເຜື່ອວ່າມີຄົນລາວ ຄົນໄທທີ່ຢູ່ທາງຟາກຝັ່ງຈໍເຈຍນັ້ນ ອາດຈະໄດ້ພົບ ອາດຈະໄດ້ເຫັນ. ເພາະວ່າມັນແປກ 15 ມື້ບໍ່ມີການຕິດຕໍ່ນີ້ກໍຖືວ່າແປກເດ້. ປົກກະຕິແລ້ວຮາລຸນ ເຖິງວ່າຈະໄປຢູ່ບ່ອນທີ່ບໍ່ມີສັນຍານ ກໍບໍ່ເກີນວັນສອງວັນ ກໍຕ້ອງຕິດຕໍ່ຫາຄອບຄົວເນາະ. ຮາລຸນນີ້ຈາກເນາະ ຈາກເດັກທີ່ຄອບຄົວທຸກຍາກ ສອບເຂົ້າມະຫາໄລໄດ້ ໄດ້ຮຽນໜັງສືຈົນຈົບ, ຈົບມາແລ້ວກໍເລີຍຜັນແປມາເປັນຢູທູບເບີເນາະ, ເກັບເລັກປະສົມນ້ອຍ ໄປເຮັດວຽກໄດ້ເງິນມາກ້ອນໜຶ່ງ ແລ້ວກໍທຳຕາມຝັນຕົນເອງທີ່ຢາກທ່ອງທ່ຽວ ກໍເລີຍໄປທ່ອງທ່ຽວ. ມີເງິນແດ່ຂາດເຂີນແດ່ ກໍເປັນ ມື້ໃດຂາດເຂີນກໍໂບກລົດເອົາ, ມື້ໃດພໍເປັນຕານອນໂຮງແຮມກໍນອນໂຮງແຮມ. ຈຶ່ງເຮັດໃຫ້ມີຄວາມໂດ່ງດັງຈາກເນາະ ຈາກຄົນທີ່ມີຄວາມພະຍາຍາມ ມີຄວາມຢາກຈະທຳຕາມຄວາມຝັນເນາະ. ຕອນນັ້ນເພິ່ນກໍບອກວ່າເງິນບໍ່ຫຼາຍ ກໍເລີຍເລີ່ມຕົ້ນຈາກເປັນແບັກແພັກເກີ. ອັນນີ້ຄືຈຸດເລີ່ມຕົ້ນ. ຫຼັງຈາກນັ້ນມາກໍໂດ່ງດັງ ມີຄົນຕິດຕາມ. ບັດນີ້ກໍເລີຍວ່າລາອອກຈາກການຈາກງານເລີຍ ທຳຢູທູບເບີເປັນກິດຈະລັກສະນະ. ໂອ້ໂຫ ຂ້ອຍກໍມັກທີ່ສຸດ ມັກທ່ອງທ່ຽວແບບນີ້ ກໍຕິດຕາມຮາລຸນນີ້ແຫຼະ. ຄົນທີ່ຂ້ອຍຕິດຕາມເນາະ ຕິດຕາມຊ່ອງຢູທູບທາງຝັ່ງໄທທີ່ເຮັດ ເຮັດການທ່ອງທ່ຽວລັກສະນະແບບຊີ້ຄືສອງຄົນ. ຄົນໜຶ່ງກໍຄືຮາລຸນ ອີກຄົນໜຶ່ງກໍຄືອີ່ຫຍັງ ກໍຄົນທັງແຖບພາກອີສານໝົດແຫຼະ. ຊື່ອີ່ຫຍັງເນາະ? ຊ່ວງນີ້ກໍເຫັນກັບມາຈາກຕ່າງປະເທດ ແລ້ວກໍທະລຸເຂົ້າລາວ. ເພິ່ນຊື່ຫຍັງເນາະ? ເພິ່ນມີໝູ່ມີພັກມີພວກຢູ່ທາງຄຳມ່ວນນີ້ຫຼາຍໆ. ແຊນດີ້ ແຊນດີ້ ທ່ານຜູ້ຊົມ ແຊນດີ້ ຂ້ອຍມັກທີ່ສຸດແຫຼະຄືສອງຄົນນີ້ນະ. ແລ້ວກໍບໍ່ຄິດບໍ່ຝັນວ່າ ແຕ່ຂ້ອຍກໍຫວັງວ່າມັນໜ້າຈະບໍ່ເປັນຂ່າວຮ້າຍສຳລັບຮາລຸນນະ. ອາດຈະໄປຢູ່ໝ່ອງທີ່ບໍ່ມີສັນຍານ ແລ້ວກໍໄປທ່ຽວຕິດຕໍ່ກັນຫຼາຍຈັງຫວັດ ກໍເລີຍເຮັດໃຫ້ລາວບໍ່ສາມາດຕິດຕໍ່ມາເນາະ. ແຕ່ວ່າລ່າສຸດເມື່ອ 6 ຊົ່ວໂມງນີ້ ທາງອ້າຍຂອງເພິ່ນເນາະ ໄດ້ອອກມາໂພສເຄື່ອນໄຫວແລ້ວທຸກຄົນ. ຍາຍເປັນຫ່ວງວ່າຊັ້ນເດ ຫຼາຍ ຢາກຮູ້ວ່ານ້ອງເປັນແນວໃດແດ່ ສະບາຍດີບໍ່ວ່າຊັ້ນເດ. ໜ່ວຍງານທີ່ຕິດຕໍ່ໄປລ່າສຸດ ແມ່ນຫຍັງເກາະ ກົມການກົງສູນ ກະຊວງການຕ່າງປະເທດ ແຮັກແຮັກ ມີໃຜສາມາດໃຫ້ຄຳຕອບ ແນະນຳ ຫຼື ໃຫ້ຄຳປຶກສາ ລົບກວນແດ່ວ່າຊັ້ນເດ. ຂອບໃຈເດີວ່າຊັ້ນ ຊ່ອງຮາລຸນ. ດຽວນີ້ນະ ທັງຊ່ອງຢູທູບກໍບໍ່ເຫັນການເຄື່ອນໄຫວລົງຄລິບ ບ້ານຟ້າກໍງຽບໆ ທັງເບີໂທກໍບໍ່ໄດ້ຍິນຂ່າວຄາວເລື່ອງການຕິດຕໍ່ມາທຸກຄົນເອີຍ. ປັດຈຸບັນນີ້ກໍຄືວ່າຕິດຕໍ່ໄປທາງສະຖານທູດຮຽບຮ້ອຍແລ້ວ ໃຫ້ນຳຕາມຫາ ຕິດຕໍ່ຫາທາງລັດຖະບານ ອັນນ່າ ຈໍເຈຍ. ໂອ້ ໄລຍະຫຼັງໆນີ້ລາວກໍເຂົ້າໄປຫາພື້ນທີ່ເຂດຫຍັງເກາະ ເຂດໂຊມາເລຍ ເຂດອີ່ຫຍັງຕ່າງໆເດ້. ເຊິ່ງເຂດໂຊນນັ້ນນະ ເຂດໂຊມາເລຍ ເຂດຈໍເຈຍ ຄືມັນອັນຕະລາຍເດ້. ອັນເຮົາຍ່າງດຸ້ງໆ ຈັບມືຖືຖ່າຍຄລິບຖ່າຍຮູບ ຈັບກ້ອງຖ່າຍຮູບໄປນະ ຍ່າງໄປຜູ້ດຽວນີ້ບໍ່ໄດ້ເດ້. ລ່າສຸດຂ້ອຍເຫັນຄລິບລາວນີ້ ຕ້ອງເອົາກາດ ຕ້ອງເອົາຄົນພື້ນທີ່ຍ່າງຕິດຕາມຢ່າງໜ້ອຍໜຶ່ງຄົນເຖິງສອງຄົນ. ຄັນບໍ່ຊັ້ນເຈົ້າຊິເປັນນັກທ່ອງທ່ຽວ ເຈົ້າເປ້ກະເປົາຍ່າງໄປແລ້ວ ດຽວເຂົາມາດຶງກະເປົາ ດຶງໂທລະສັບ ດຶງກ້ອງເຈົ້າໄປດື້ໆ ຢູ່ເຂດນັ້ນນະ. ຢູ່ເຂດບ້ານເຮົາລາວໄທນີ້ວ່າມັນເກີດຍິງກັນຕູມຕາມ ເກີດອຸບັດຕິເຫດຂຶ້ນທຸກມື້ ວ່າບໍ່ປອດໄພ ມັນປອດໄພກວ່າໂຊນນັ້ນຫຼາຍເທົ່າ. ໂຊນນັ້ນນີ້ແມ້ແຕ່ເຈົ້າຊິຍ່າງຢູ່ດົງໆຜູ້ດຽວ ຈັບມືຖືນີ້ຍັງບໍ່ໄດ້. ພວກເຈົ້າມາສັງເກດເຫັນຄລິບຕ່າງປະເທດບໍ່? ເຂົາເຮັດຫັ້ນນະ ນັ່ງລົດແທັກຊີໄປ ແລ້ວກໍເປີດປະຕູອອກມາ ແລ້ວເອົາໂທລະສັບມືຖືມາວາງໄວ້ໜ້າຕ່າງຂອງລົດນະ ປະຕູຂອງລົດນະ ເຂົາຍັງແລ່ນນຳມາດຶງເອົານະ ເຂດໂຊນນັ້ນນະ ທ່ານຜູ້ຊົມເອີຍ. ຄືມີຄວາມສ່ຽງ ແຕ່ວ່າລາວກໍຢາກໄປ ລາວຢາກຈະຖ່າຍທອດມຸມມອງອີກຊີກໂລກໜຶ່ງໃຫ້ພວກເຮົາໄດ້ເຫັນ. ແຕ່ວ່າໃນທີ່ສຸດກໍມື້ນີ້ ຖືວ່າເປັນ ຊິວ່າຂ່າວຮ້າຍ ຫຼືວ່າຄັນບໍ່ແມ່ນຂ່າວຮ້າຍ ກໍຖືວ່າລາວຫາຍໄປ 15 ມື້ແລ້ວເດ້ທຸກຄົນເອີຍ. ຫຼືວ່າອາດຈະຖືກຈັບໂຕໄປຮຽກຄ່າໄຖ່ ຫຼືວ່າຈັ່ງໃດກໍບໍ່ຮູ້. ຂໍຢ່າໃຫ້ມັນເປັນແບບຊັ້ນກໍແລ້ວກັນເດີ. ຂໍໃຫ້ເປັນພຽງແຕ່ວ່າລາວໄປທ່ຽວຫຼາຍຈັງຫວັດທີ່ບໍ່ມີສັນຍານແລ້ວກໍແລ້ວ. ກໍຫວັງວ່າຈະໄດ້ຍິນຂ່າວດີມາໃຫ້ຄອບຄົວຂອງຮາລຸນໄວໆນີ້ກໍແລ້ວກັນ. ໂດຍສະເພາະຍາຍຂອງລາວກໍເຖົ້າແລ້ວໃດ໋. ຍາຍຂອງລາວປະມານ 70 ກວ່າປີແລ້ວບໍ ທ່ານຜູ້ຊົມ ເຫັນລາວພາມາທ່ຽວວຽງຈັນຕອນນັ້ນນະ. ເອົາ ກໍເອົາມາບອກຂ່າວປ່າວປະກາດໃຫ້ແຟນໆ ບໍ່ວ່າຈະເປັນທາງລາວ ແລະ ໄທ ໃຫ້ຮູ້ຈັກກັນວ່າຕອນນີ້ຮາລຸນຂາດການຕິດຕໍ່ໄປເປັນເວລາ 15 ວັນແລ້ວເດີ. ຜູ້ໃດຮູ້ກໍຊ່ວຍຕິດຕໍ່ ສົ່ງຂ່າວມາຫາຄອບຄົວລາວແດ່. ບໍ່ວ່າຈະເປັນຂໍ້ມູນເລັກໆນ້ອຍໆກໍຊ່າງ ຕິດຕໍ່ ຫຼືວ່າໂພສລົງກໍໄດ້. ທາງຄອບຄົວເພິ່ນຈະຂອບອົກຂອບໃຈເປັນຢ່າງສູງວ່າຊັ້ນເດ້ທ່ານຜູ້ຊົມເນາະ. ຂໍຄົນລະໜຶ່ງໄລ້ໜຶ່ງແຊເພື່ອເອົາບຸນແດ່ທຸກຄົນເອີຍ. ໃຜມີຄຳຄິດຄຳເຫັນແນວໃດກໍໃຫ້ຕິດຕໍ່ກັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.